ໃນວັນທີ 21 ເມສາ 2026 ວິທະຍາຄານການເມືອງປ້ອງກັນຄວາມສະຫງົບ ຈັດພິທີເຜີຍແຜ່ເອກະສານວ່າດ້ວຍຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເຜີຍແຜ່ເອກະສານໂດຍສະຫາຍພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະອຳນວຍການພ້ອມດ້ວຍຄະນະພັກ, ຄະນະບັນຊາ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ໄດ້ຍົກໃຫ້ເຫັນເນື້ອໃນ, ຄວາມໝາຍ, ຄວາມສຳຄັນຕໍ່ໂຄງການເມືອງສະບັບທີ 3, ເອກະສານກົດລະບຽບຂອງພັກສະໄໝທີ 12, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ແລະ ເອກະສານເນື້ອໃນຈິດໃຈສຳຄັນຂອງບົດລາຍງານດ້ານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຈຸດປະສົງກໍເພື່ອກຳແໜ້ນເນື້ອໃນຄວາມໝາຍຄວາມສຳຄັນຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 11 ສາມາດປະຕິບັດຢ່າງມີຜົນສຳເລັດຕາມລະດັບຄາດໝາຍ, ບັນດາຂະແໜງການ, ອົງການ ແລະ ທ້ອງຖິ່ນເປັນເຈົ້າການ ແລະ ຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນ, ໂດຍເອົາບັນດາຄາດໝາຍ, ແຜນວຽກງານຈຸດສຸມໃຫ້ເປັນອັນລະອຽດ ຕາມພາລະບົດບາດຂອງຕົນໃຫ້ສອດຄ່ອງກົມກຽວລະຫວ່າງແຜນງານ, ແຜນເງິນ ແລະ ແຜນຄົນ. ພ້ອມກັນນັ້ນ, ຕ້ອງເພີ່ມທະວີການປະສານງານລະຫວ່າງພາກລັດດ້ວຍກັນ, ສາຍຕັ້ງ, ສາຍຂວາງ, ພາກລັດກັບເອກະຊົນ ກ່ຽວກັບການຈັດຕັ້ງປະຕິບັດ, ການຕິດຕາມ ແລະ ປະເມີນແຜນການຢ່າງເປັນລະບົບປົກກະຕິຕາມສິດ, ໜ້າທີ່ ແລະ ຂອບເຂດຄວາມຮັບຜິດຊອບຂອງຕົນ. ທັງນີ້ກໍເພື່ອເຮັດໃຫ້ຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາທົ່ວວິທະຍາຄານການເມືອງປ້ອງກັນຄວາມສະຫງົບໄດ້ເຊື່ອມຊຶມ, ກຳແໜ້ນເນື້ອໃນຄວາມໝາຍສຳຄັນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອພ້ອມກັນຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມລະດັບຄາດໝາຍ.